ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະຊິມາຕົ້ມກົບເນາະ. ນີ້ກໍຄືກົບ ມາເຮັດກິນເລີຍເນາະ ແລ້ວກະປົ່ນເຫັດລະໂງກນີ້ເນາະ ເບິ່ງເດີ. ແລ້ວກໍດອກກະຈຽວເນາະ ບ້ານເຮົາ. ມາເບິ່ງກັນເລີຍວ່າຕົ້ມເລີຍ. ອັນນັ້ນກໍຄ້າງໝໍ້ກ່ອນເລີຍເນາະພໍ່ແມ່ພີ່ນ້ອງ. ນີ້ເຮົາກໍໄດ້ຄ້າງໝໍ້ແລ້ວ. ຫຼັງຈາກນັ້ນເຮົາກໍຈະມາຂູດເຫັດເລີຍນະທຸກຄົນ. ເຫັດແລ້ວກໍຈະປີ້ງ ແລ້ວຈະປົ່ນເນາະ. ເຫັດລະໂງກເນາະ ກຳລັງອອກ. ເຮົາໄປຂູດເຫັດກັນເລີຍນະທຸກຄົນ ໄປ. ທຸກຄົນ ແລ້ວເຮົາກໍໄດ້ເກັບໃບມະຂາມມາໃສ່ຕົ້ມກົບແລ້ວນະ. ແລ້ວເຮົາກໍຈະລ້າງ ເຮົາກໍຈະໄປໃສ່ເລີຍ. ດຽວລ້າງກ່ອນເນາະທຸກຄົນ ລ້າງໃຫ້ມັນສະອາດ ແລ້ວກໍເອົາລົງໝໍ້ເລີຍທຸກຄົນ. ນີ້ ກົບກໍຢູ່ໃນໝໍ້ເລີຍ ເຮົາກໍໃສ່ໄປເລີຍ. ນີ້ ສຸດຍອດທຸກຄົນ ຕົ້ມກົບເນາະ ແຊບໆເລີຍນະທຸກຄົນ. ແລ້ວກະຂູດເຫັດແລ້ວ ແລ້ວກະຈະປີ້ງ ປີ້ງແລ້ວຈະປົ່ນເນາະ ນີ້. ດອກກະຈຽວເນາະ ແລ້ວເຮົາກໍຈະໃສ່ປາແດກລົງໄປເລີຍເນາະ. ໃສ່ນີ້ເນາະ ເກືອ ໃສ່ລົງໄປເລີຍ. ໂອ້ ທຸກຄົນ. ເຮົາກໍຈະປົງແລ້ວເລີຍເນາະ ຕອນນີ້ກະສຸກເປັນທີ່ຮຽບຮ້ອຍແລ້ວເນາະ. ແລ້ວເຮົາກໍຈະປົງລົງເລີຍ. ເຮົາກໍຈະຄ້າງໝໍ້ໜຶ່ງຂຶ້ນເນາະ ເພື່ອຊິລວກດອກກະຈຽວເນາະ. ໂອເຄ ອັນນີ້ກໍຄືດອກກະຈຽວນະທຸກຄົນ. ນີ້ ດອກກະຈຽວອອກມາຈາກສົດໆເລີຍ ເຮົາກໍຈະເອົາໄປຕົ້ມເນາະ. ນີ້ ອັນນີ້ກໍຈະຖ້າໃຫ້ແມ່ເຮົາມາແຕ່ຂາຍເຫັດ ແລ້ວກໍຊິໃຫ້ແມ່ເຮົາປົ່ນບໍ່ ຫຼືເຮັດຊົ່ວນີ້ແຫຼະເນາະທຸກຄົນເນາະ. ຕົ້ມອັນນີ້ສຸກແລ້ວ ແລ້ວເຮົາກໍຈະປີ້ງເຫັດຕໍ່.